ອ້າວ ສະບາຍດີທຸກໆຄົນ ແລ້ວກໍສະບາຍດີຊາວໂມບາຍລີເຈນເນາະ. ກ່ອນອື່ນກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ທາງຊ່ອງຂອງເຮົາເນາະ ເພື່ອເປັນກຳລັງໃຈເນາະ. ມື້ນີ້ກໍຢູ່ກັບເກນເຈີເນາະ ຕຳແໜ່ງນັກຍິງເນາະ. ເພາະວ່າຕ້ອງຂໍໂທດຂໍອະໄພຫຼາຍໆ ທີ່ບໍ່ໄດ້ອັບຄລິບດົນ ເພາະວ່າຊ່ວງນີ້ຄາດຳນາເນາະ ເພາະວ່າເປັນລູກຄົນຈົນເລີຍດີ້ນລົນເນາະ ເຮັດວຽກເນາະ. ສ່ວນອຸປະກອນເກຍກະມີປະມານນີ້ເນາະ. ຫຼາຍຄົນກໍຄືຊິແປກໃຈເນາະ ວ່າເປັນຫຍັງຄືແບບອອກເກຍປະມານນີ້ເນາະ ເພາະວ່າຂ້ອຍມັກຄວາມແຮງເນາະ ເວົ້າງ່າຍໆກໍໄດ້. ແລ້ວກໍດີ ເກຍນີ້ຂ້ອຍທົດສອບມາຫຼາຍແລ້ວ. ສ່ວນຄາຖາຕໍ່ສູ້ຂ້ອຍຊິໃຊ້ເປັນອັນຟາມເນາະ ເພາະວ່າມັນຊິຟາມໄດ້ໄວ ແລ້ວກໍອອກເຄື່ອງໄວໆຫັ້ນນະ. ສ່ວນຄາຖາຕໍ່ສູ້ຂ້ອຍກໍໃຊ້ເປັນນັກຂ້າທົ່ວໄປຫັ້ນແຫຼະ. ເອົາ ເຂົ້າມາກໍດຽວຊິລອງໂຊກາກໃຫ້ເບິ່ງເນາະ ເພາະວ່າບໍ່ໄດ້ຫຼິ້ນດົນລະ ໂມບາຍນີ້ກໍໄດ້ ຄ້າຍຣີແຣງມານີ້ຍັງບໍ່ໄດ້ຈັບເລີຍນະ. ຄັນເວົ້າແລ້ວກໍກາກນີ້ກໍແຮ່ງກາກລົງເຕັກໆແຫຼະ. ເອົາ ເຂົ້າມາເຮົາກໍ ກ່ອນອື່ນນີ້ເນາະ ຂ້ອຍຊິຊື້ເປັນດາບຟາມວ່ອງໄວເນາະ. ແນະນຳຊື້ດາບນີ້ເລີຍເນາະ ເພື່ອແບບວ່າເຮົາຊິໄດ້ຟາມແບບໄວໆ ແລ້ວກໍຂ້າຄລິບໄວໆຫັ້ນນະ ມັນຈຶ່ງງ່າຍຫັ້ນນະ. ແຕ່ຢ່າຟ້າວຊື້ເນາະ ເຮົາເຄຍຄລິບແລ້ວເຮົາຈຶ່ງຊື້ກໍໄດ້ເນາະ. ເອົາ ເວົ້າຫຼາຍບໍ່ໄດ້ຕອນນີ້ ຕ້ອງມາຍາດຟາມກ່ອນເຮົາ. ໂອ້ ເຮລິກຄືເກົ່າແທ້ ເອົາເລີຍຈັງຫວະນີ້ ມາ ສະກິວໜຶ່ງໄວ້ ຕຶງໆໆ. ໂອ້ ລຽບຮ້ອຍແລ້ວ ເຟີສບັດແລ້ວເຮົາ ຖືວ່າມີແຮງແລ້ວຈັງຫວະນີ້. ເອົາແບບນີ້ແຫຼະເນາະ ຄືຂ້ອຍເວົ້ານັ້ນເນາະ ເຄຍຄລິບກ່ອນຈຶ່ງຊື້ກໍໄດ້ເນາະ ດາບຟາມນີ້ນະ ມັນຈຶ່ງເຮັດໃຫ້ເລເວວເຮົາຂຶ້ນໄວເນາະ. ຖ້າບໍ່ຊັ້ນເຮົາຊື້ແລ້ວເຮົາມາເຄຍຄລິບນີ້ ມັນຊິເຮັດໃຫ້ເລເວວເຮົາຊ້າເນາະ. ຖ້າບໍ່ນັ້ນກໍລອງເບິ່ງເນາະ ຫຼາຍຄົນກໍລອງເຮັດເບິ່ງ. ອ້າວ ສ່ວນເລນກາງຂອງເຮົາກໍຊິເຈີກັບລູນັອກເນາະ ເລນລຸ່ມກໍມີແຊັກກັບເຟຢາ ເຈີກັບຟາງໂກກັບຄາລີເນາະ. ສ່ວນເລນເທິງກໍເທດສະແລັກບໍ່ ແມ່ນຫຍັງນີ້ແຫຼະ ກັບກູຊິອອນເນາະ. ເຮົາກໍບໍ່ແມ່ນງານຍາກປານໃດເນາະ ເຈີກັບລູນັອກນີ້ເນາະ. ສະກິວໜຶ່ງໄປຈັງຫວະນີ້ ຕຶງໆໆ. ເອົາ ມາ ລູນັອກບໍ່ ຕ້ອງຖອຍມາເຄຍຄລິບກ່ອນເຮົາກໍໄດ້. ເອົາມາ ຄ່ອຍໆເຄຍຄລິບໄປນີ້ແຫຼະເຮົາກໍໄດ້. ໂອ້ ໂອ້ ເລນລຸ່ມນີ້ຄືຊິມີປະເດັນເປີດຍາດກະປູເນາະ. ໂອ້ ມີທັງຮາຢາທັງເຮລິກພຸ້ນນະ. ຢຽບໄປ ໂອ້ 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 ລໍບໍ່ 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 ຍິງເທື່ອລະໜ້ອຍຈັງຫວະນີ້ ຍິງໄປ ຍິງໄປ ສະກິວໜຶ່ງຈັງຫວະນີ້ ຕຶງໆໆ. ໂອ້ ມາໃຫ້ເຮົາຂ້າບໍ່ ໂອ້ ຕ້ອງໄດ້ຖອຍກ່ອນ ບໍ່ໄຫວ ມີເຮລິກ. ໂອ້ ເຮັດໃດ ເຮັດໃດມາໃຫ້ຂ້ານີ້. ໂອ້ ມີຟາງໂກມາແລ້ວ ໂອ້ ຕາຍ ຖືກດຶງຈັງຫວະນີ້ ເຊັດ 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 ສະກິວສອງນີ້ ໂອ້ຍ ຢອດໜີກ່ອນຈັງຫວະນີ້ ອັນຕິໄປ ຕຶມ ຍິງສອງສາມບາດ ໂອ້ຍ ບໍ່ຕາຍເສີຍ ໂອ້ ຖອຍກ່ອນເຮົາ. ອ້າວ ທີມເຮົາມີປະເດັນອີກແລ້ວ ເລນກາງນີ້ເນາະ. ແມ່ນຫຍັງດອກ ປະເດັນກໍເກີດຍ້ອນເຮົານີ້ແຫຼະ ຂຶ້ນໄປຖືກຟາງໂກດຶງກ່ອນເນາະ. ຖ້າວ່າຝີມືອ່ອນຫຼາຍສ່ຳໃດກໍຕ້ອງຂໍໂທດຫຼາຍໆເດີ ເພາະວ່າບໍ່ໄດ້ຫຼິ້ນດົນແລ້ວຊ່ວງນີ້ ຄາແຕ່ດຳນາ ຄາແຕ່ເຮັດວຽກຊ່ວງນີ້. ອ້າວ ກູຊິອອນເຮົາກໍເຈີລູນັອກເຊືອດແລ້ວເນາະ ຈັງຫວະນີ້. ອ້າວ ເຮົາກໍບໍ່ມີໃດກໍຟາມເໝືອນເດີມເນາະ ສະຕາຍເຮົາເນາະ. ຕ້ອງບອກວ່າເກນເຈີນີ້ມັນແຮງຫຼາຍເນາະ ອັນຕິນີ້ເນາະ ເພາະວ່າຍິງໄປສາມດອກນີ້ ພວກໂຕບາງໆນີ້ ບາງທີກໍບາດດຽວເລີຍເນາະ. ເວລາເຮົາໃຊ້ອັນຕິໄປແລ້ວ ເຮົາໃຊ້ສະກິວໜຶ່ງຂ້ານີ້ກໍຖືວ່າລຽບຮ້ອຍເລີຍເນາະ ຈົບພາຍໃນສອງສະກິວເລີຍເນາະ. ອ້າວ ເຮົາກໍມາເອົາບັບກ່ອນຕອນນີ້ ຄ່ອຍໆຢຽບບັບເທື່ອລະໜ້ອຍ ຕີໄວຫຼາຍ ດຽວກູຊິອອນເພິ່ນຊິເວົ້າໃສ່. ມີຫຍັງຫຼາຍກໍຢອດຍາດເອົານີ້ແຫຼະເຮົາກໍໄດ້ ເພາະວ່າຄັນຢືນຍິງນີ້ຄືຊິບໍ່ໄຫວ ກູຊິອອນ. ໂອ້ ເນັດຄືແລັກແທ້ຫວາ ເວົ້າເນາະ ຢູ່ໄຮ່ຢູ່ນາມັນກໍແບບນີ້ແຫຼະເນາະ ມັນກໍຊິແລັກໆໜ້ອຍໜຶ່ງເນາະ ເນັດເນາະ ເພາະວ່າເຮົາກໍບໍ່ໄດ້ຢູ່ໃນເມືອງເນາະ ເພາະວ່າເຮົາຢູ່ແຖວບ້ານນອກເນາະ ມັນກໍຊິມີແລັກມີກະຕຸກແບບນີ້ແຫຼະ. ເອົ້າ ເລນເທິງມີປະເດັນອີກແລ້ວ ກູຊິອອນກັບເທດສະແລັກເຂົ້າໄປເຈີກັບຟາງໂກກັບຮາຢາເນາະ ເຮົາກໍບໍ່ສົນ ເຮົາກໍຟາມໄປກ່ອນເນາະ. ເອົາ ດຽວເຮົາຊິມາລອຍລູນັອກກ່ອນຕອນນີ້. ຕ້ອງລີ້ຢູ່ປ່າເດ້ ດຽວຖືກສະກິວອັນຕິລູນັອກນີ້ເຮົາກໍເຈັບເດ້ເວີຍ. ເອົາ ຄ່ອຍໆຕາມຂຶ້ນໄປຕອນນີ້. ໂອ້ ເທດສະແລັກເຮົາຂາຍແລ້ວ ກໍບໍ່ຮູ້ຊື່ດອກ ເຫັນເຂົາເວົ້າເທດສະແລັກ ເຮົາກໍເວົ້າໄປຕາມ. ຍິງອັນຕິໄປຈັງຫວະນີ້ ຊິຕາຍບໍ່ ຊິຕາຍບໍ່ ບາ ເຮົາກໍບໍ່ກ້າເຂົ້າເດ້ເວີຍ ດຽວຖືກອັນຕິເນາະ. ເອົາ ເຄຍຄລິບ ໂອ້ ຮາຢາມາອີກແລ້ວ ເອົາມາ ເອົາ ສະກິວໜຶ່ງໄປກ່ອນ ຖອຍກ່ອນ ເຮົາກໍໄດ້ມາຫາຕີກະປູກ່ອນ. ພາະວ່າສະໄຕຂ້ອຍຢູ່ແລ້ວເນາະ ເລື່ອງຟາມນີ້ເນາະ ບໍ່ມີແນວໃດກໍຟາມ ຟາມ ຟາມໄປນີ້ແຫຼະ ຂ້ອຍກໍໄດ້. ເອົາ ໂອ້ ເຈີລູກນົກ ຕາຍ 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 ໂອ້ຍ ວ່າແລ້ວນະ ຍ່າງບໍ່ເບິ່ງທີ່ເບິ່ງທາງນີ້ຕ້ອງຕາຍໂລດນະ ສະໄຕຂ້ອຍນີ້ ຕາຍແບບງ່າຍໆແບບນີ້ແຫຼະ ເພາະວ່າຂ້ອຍມັນຄົນໄກຢູ່ແລ້ວເນາະ ເວົ້າງ່າຍໆກໍກາກເນາະ. ອີກຢ່າງກໍບໍ່ໄດ້ສຳຜັດດົນລະ ເກມນີ້ກໍຂ້າແຕ່ແບບເຮັດວຽກຫຼາຍແດ່ ຊ່ວງນີ້ກໍດຳນາຫຼາຍນີ້ແຫຼະ ເພາະວ່າເຮົາກໍຄົນຈົນເນາະ ດຳແຕ່ນານີ້ແຫຼະ ເຮົາກໍໄດ້ ອັນຕິໄປຈັງຫວະນີ້ ບໍ່ສົນຈັງຫວະນີ້ ບໍ່ຖືກດອກສຸດທ້າຍ ບໍ່ສົນຈັງຫວະນີ້ ສະກິວໜຶ່ງໄປ ບໍ່ຖືກອີກ ຍິງໄປຈັງຫວະນີ້. ເອົາ ຕອນນີ້ເຮົາກໍໄດ້ອັນນັ້ນແລ້ວເນາະ ອັນຫຍັງເກາະ ຫາກໍຄິດອອກ ຂວານແຫ່ງຄວາມກຽດຊັງເນາະ ມັນກໍຊິ ເວລາເຮົາໃຊ້ສະກິວເນາະ ມັນກໍຊິເພີ່ມດູດເລືອດໃຫ້ເຮົາເນາະ ຂວານແຫ່ງຄວາມກຽດຊັງນີ້ເນາະ. ອີກຢ່າງກໍບໍ່ໄດ້ຫຼິ້ນດົນຈົນບໍ່ຈື່ນະ ອຸປະກອນເກຍມັນຊື່ຫຍັງ ຊື່ຫຍັງຫັ້ນນະ. ອີກຢ່າງເຮົາກໍແບບບໍ່ໄດ້ສູ່ເຂົາເບິ່ງແດ່ຫັ້ນນະ ມັນກໍເລີຍບໍ່ຈື່ ສ່ວນຫຼາຍມີແຕ່ວ່າແນະນຳຊື້ ແນະນຳຊື້ຢ່າງດຽວຫັ້ນນະ. ເອົາ ຕອນນີ້ເຮົາກໍຂໍເລ່ນລຸ່ມກ່ອນເນາະ ປ້ອມສອງກ່ອນເນາະ. ໂອ້ ຕາຍ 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 ຕ້ອງຖອຍຕອນນີ້ ເພາະວ່າມີຄາລີທັງກັບອັນນັ້ນມາເນາະ. ເອົາ ສະກິວໜຶ່ງໄປ ຕຶງໆໆ ອັນຕິໄປຈັງຫວະນີ້ ດອກສອງ ດອກສາມ ໂອ້ຍ ຖອຍກ່ອນ ເຮົາກໍໄດ້ເຈີຟາງໂກໄລ່ເນາະ. ເອົາ ຕ້ອງບອກວ່າເວລາໜີນີ້ ເຮົາຕ້ອງແລ່ນເຂົ້າປ່າແບບນີ້ເນາະ ອາໄສແບບບໍ່ໃຫ້ສັດຕູແບບລັອກເປົ້າເຮົາຖືກຫັ້ນນະ ມັນກໍຊິບໍ່ຖືກຂ້າແບບງ່າຍໆຫັ້ນນະ. ແຕ່ຂ້ອຍກໍເວົ້າໄປຊື່ໆດອກ ເຫັນຄົນເກັ່ງເຂົາເຮັດ ຂ້ອຍກໍເລີຍມາບອກຊື່ໆ. ສ່ວນຫຼາຍຂ້ອຍກໍເຮັດບໍ່ໄດ້ດອກ ຕາຍກ່ອນຕະຫຼອດຂ້ອຍກໍໄດ້. ເອົາ ມາໄລ່ຂ້າລູກນົກນະ ເອົາ ໂອ້ ຕ້ອງຖອຍກ່ອນເຮົາ ເພາະວ່າລູກນົກເປີດອັນຕິສະກິວແສງສະຫວ່າງນີ້ ດຽວເປີດອັນຄວາມມືດນີ້ ຍິງເຮົາຄືນນີ້ຕາຍໂລດ ເຫັນບໍ່ ແບບຄືກູຊອນ ເຈີຍິງຕຶກໆໆ ສອງສາມບາດກໍຕາຍເລີຍ. ອ້າວ ເລນກາງເຮົາຄືວ່າເດືອດແທ້. ໂອ້ ແຊັກກະຖືກເຮລິເກັບແລ້ວ ອັນຕິໄປຈັງຫວະນີ້ ຟາງໂກອີກບາດໜຶ່ງ ດອກສຸດທ້າຍ ໂອ້ ບໍ່ຕາຍຊ້ຳ. ໂອ້ ເສຍດາຍເດ້ເວີຍ. ແຕ່ເຮົາກໍຕ້ອງຖອຍກ່ອນເດ້ ນັກຍິງຂອງເຮົານີ້ ເຂົ້າໄປບວກນີ້ກໍຕາຍຢ່າງດຽວເລີຍ ເຈີຕີນ. ໂອ້ ເທສແລັກເຮົາຂ້າອີກແລ້ວ ຂ້າເຮລິກໄປຈັງຫວະນີ້ ບໍ່ແມ່ນເຮົາໄດ້ຂ້າ ເທສແລັກເດ້. ເອົາ ບໍ່ມີຫຍັງ ເຮົາກໍມາເກັບເຕົ່າກ່ອນເນາະ ຊ່ວງນີ້ ມາຂ້າເຕົ່າກ່ອນ ເພາະວ່າເອົາອັນຟາມມາຕ້ອງຟາມໃຫ້ມັນຄຸ້ມ ຕ້ອງແບບຂ້າແບບຍາວໆ ຈັງຫວະນີ້ ຢອດໄປກ່ອນ ດຽວພະຍາໄດ້. ເອົາ ສ່ວນສະກໍເຮົາຕອນນີ້ກໍເກັບໄປແລ້ວສາມເນາະ ຕາຍໜຶ່ງເນາະ ຊ່ວຍເຫຼືອໜຶ່ງ. ສະກໍທີມກໍ ໂອ້ ຍັງເສຍປຽບຢູ່ເວີຍ 9 ຕໍ່ 11 ເວີຍ. ເອົາ ກູຊອນກໍຕາຍອີກ ໂອ້ ແຮງເພີ່ມອີກ. ເອົາ ບໍ່ມີແນວໃດ ເຮົາກໍຂໍປ້ອມລຸ່ມກ່ອນ. ໂອ້ ຟາງໂກມາແລ້ວ ຖອຍກ່ອນເຮົາກໍໄດ້. ຕ້ອງຂໍໂທດຫຼາຍໆເນາະ ທີ່ວ່າແບບພາບມັນຢາກຊ້າ ຫຼືວ່າກະຕຸກເນາະ ເພາະວ່າມັນເປັນນຳເນັດຂ້ອຍນະ ເພາະວ່າມັນຄືເວົ້າຫັ້ນແຫຼະເນາະ. ໂອ້ຍ ຕາຍ ຕາຍ ອັນຕິໄປຈັງຫວະນີ້ ອັນຕິ ໂອ້ຍ ເກືອບຕາຍ ເຮົາໜີກ່ອນຈັງຫວະນີ້. ຍັງບໍ່ທັນວ່າຂໍໂທດທ່ານຜູ້ຊົມຊ້ຳວ່າ ແບບວ່າຢູ່ແຖວບ້ານນອກເນາະ ອີກຢ່າງກໍມັນດຳນາແດ່ເນາະ ມັນເລີຍບໍ່ມີເນັດປານໃດ ຢູ່ທົ່ງນານີ້ນະ. ເອົາ ເວົ້ານຳ ທັງພາກນຳ ຂ້າໄປນຳເນາະ. ໂອ້ ຕາຍ ຖືກອັນຕິຟາງໂກ ໂອ້ ຕາຍ ຕາຍ ໂອ້ຍ ດີແຕ່ມີສະກິວໜຶ່ງເຮັດເນາະ. ເອົາ ເລນກາງເຮົາກໍຂ້າລັວໆອີກ ບໍ່ສົນ ເຮົາຟາມໄປກ່ອນຕອນນີ້. ເອົາ ຊິມີປະເດັນຢູ່ບໍ່ເລນກາງນີ້ເນາະ ແຕ່ວ່າເຮົາຂໍຖອຍໆ ຫຍັບໄປເທື່ອໜ້ອຍເນາະ ເພາະວ່າເຮົາຊິໄປເຄຍເລນເທິງກ່ອນເນາະ ເພາະວ່າຖືກຄລິບດັນສູງໂພດ ຄລິບທາງນັ້ນກໍໄດ້. ເອົາ ຄ່ອຍຍົກແຍກຍົກແຍກມາເນາະ. ຕ້ອງບອກກ່ອນເລີຍເນາະວ່າ ອັນຕິນີ້ນະ ຖືວ່າແຮງເລີຍເນາະ ຄັນເວົ້າແບບງ່າຍໆ ກໍຄອມໂບໄປຊຸດໜຶ່ງນີ້ ຍິງຕຶ້ມ ຕຶ້ມ ຕຶ້ມ ຕຶ້ມນີ້ ຖືວ່າຕາຍເນາະ. ແລ້ວກໍຍົກສະກິວສອງໄປ ຖືກສະກິວໜຶ່ງເຮົານີ້ ດອກສອງດອກນີ້ ຖືວ່າແບບຄຣິຕິຄອນມັນແຕກນີ້ ກໍຮຽບຮ້ອຍເນາະ. ອ້າວ ຕອນນີ້ເຮົາກໍໄດ້ອັນໃບມີດແຫ່ງຄວາມສິ້ນຫວັງເນາະ ມັນກໍຊິເພີ່ມໂຈມຕີກາຍະພາບໃຫ້ເຮົາເນາະ ເວລາເຮົາຍິງບວກກັບພະລັງອັນຕິເຮົາແດ່ ມັນກໍຊິແຮງຂຶ້ນເນາະ. ເພາະວ່າຂ້ອຍມັກຄວາມຮຸນແຮງແບບນີ້ແຫຼະເນາະ ຂ້ອຍບໍ່ມັກຄ່ອຍອອກຂອງເທື່ອລະໜ້ອຍເນາະ ແຕ່ຂ້ອຍມັກອອກຄວາມແຮງກ່ອນ. ໂອ້ ຕາຍ ລູກນົກ ໂອ້ຍ ຖອຍ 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 ແນວນີ້ບໍ່ໄດ້. ອັນຍິງອັນຕິໄປຈັງຫວະນີ້ ດອກສອງ ໂອ້ຍ ບໍ່ຖືກ ແນ່ໄປກ່ອນ ບໍ່ມີຫຍັງ ຍິງຖິ້ມລ້າໆ ເຮົາກໍໄດ້. ເຮົາຕ້ອງຍິງແລ້ວເຮົາງັດລົງມານຳເນາະ ຄ່ອຍໆໜີເນາະ ແຕ່ຖ້າເຂົາຢູ່ໄກເຮົາງັດຂຶ້ນເທິງກໍໄດ້ເນາະ ແລ້ວມັນຊິຍິງໂດດຂຶ້ນໄປ ຍິງໂດດຂຶ້ນໄປເນາະ. ຕອນນີ້ຂ້ອຍຕ້ອງຖອຍມາເນາະ ຂ້ອຍຢ້ານລູກນົກເປີດອັນພະລັງຄວາມມືດຍິງໃສ່ເນາະ ດຽວຕາຍລ້າໆເນາະ. ໂອ້ຍ ກະຢາກັບຟາງໂກເຮັດແລ້ວ ສະກິວສອງຍົກໄປຈັງຫວະນີ້ ສະກິວໜຶ່ງຍິງ ຍິງ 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 ໂອ້ຍ ລຸມເລີຍຈັງຫວະນີ້ ລຸມເລີຍ. ໂອ້ ມີຮາຢາອີກ ບໍ່ສົນຈັງຫວະນີ້ ໄລ່ເລີຍ ເຮົາເໜັບກ່ອນຈັງຫວະນີ້. ເໜັບເທື່ອລຸ ໂອ້ຍ ສະກິວສອງໄປ ຈັງຫວະນີ້ ເທດສະແລັກກະໂດດໃສ່ແລ້ວ ໂອ້ ຍິງສະກິວໜຶ່ງ ຕຶ້ມໆ ໂອ້ຍ ເພຢາໄດ້ຄິວໄປຊ້ຳ. ເອົາ ຍັງບໍ່ມີຄິວທີຫົກເກີດຂຶ້ນເນາະ ຕອນນີ້ເນາະ. ເອົາກະປູກ່ອນຕອນນີ້ ມີທັງຮາຢາ ມີທັງອັນລູນັອກມາແລ້ວເນາະ. ເອົາ ກູຊອນເຮົາກໍຮຸບເຂົ້າມາຊ່ອຍແລ້ວຕອນນີ້. ເຊັດ ກູຊອນຖືກລູນັອກຍິງແລ້ວ ໂອ້ ຍິງອັນຕິໄປຈັງຫວະນີ້ ຄາລີບໍ່ ຍິງອັນຕິດອກສາມໄປຈັງຫວະນີ້ ໂອ້ ຮຽບຮ້ອຍເນາະ. ເອົາ ມາແລ້ວ ຮາຢາມາບໍ່ ສິງ ສິງ ຕອນນີ້ ໂອ້ຍ ຕາຍ ຕາຍ ຖອຍກ່ອນ ເຮົາກໍໄດ້ມາຢູ່ໃກ້ແຊັກນີ້ເນາະ ເພາະວ່າຢູ່ຫຼາຍໆ ມັນກໍຊິຊ່ອຍຜ່ອນລົງເນາະ. ເອົາ ຍິງໄປຈັງຫວະນີ້ ຖືກແລ້ວ ສະກິວໜຶ່ງ ເຮົາຍິງໄລ່ເລີຍ ໄລ່ເລີຍຕອນນີ້ ໄລ່ຢ່າງດຽວ ໄລ່ຢ່າງດຽວ ຍິງສະກິວໜຶ່ງໄປຕອນນີ້ ຮຽບຮ້ອຍເນາະ. ເອົາ ເອົາ ຂ້າສອງແລ້ວ ເຮົາກໍໄດ້ ເອົາ ມາ ມາ ເພຢາເຂົ້າອີກ ເຮົາກໍຍິງຢ່າງດຽວ ຂ້າສາມເນາະ. ອ້າວ ຖືວ່າຕອນນີ້ເຮົາກໍໄດ້ອັນນັກຮົບວິບາລາດເນາະ ມັນຊິເພີ່ມໂອກາດຄຣິຕິຄອນໃຫ້ເຮົາເນາະ. ເວລາເຮົາຍິງຄຣິແຕກນີ້ກໍ 1000 2000 3000 ໄປພຸ້ນແຫຼະເນາະ ບວກກັບອັນໃບມີດແຫ່ງຄວາມສິ້ນຫວັງຂອງເຮົາເນາະ. ເອົາ ຕອນນີ້ເຮົາກໍມາດັກເຮລິກ ໂອ້ຍ ບໍ່ທັນຊ້ຳເນາະ. ເອົາ ບໍ່ທັນກໍຟາມ ເຮົາກໍໄດ້ສະຕາຍເຮົາຢູ່ແລ້ວເນາະ. ຈັງຫວະນີ້ບໍ່ມີໃດກໍເລາະຟາມທາງເຂົາກ່ອນ ເຮົາກໍໄດ້. ເອົາ ຖ້າວ່າທ່ານຜູ້ຊົມຟັງມັນຊິໄດ້ຍິນແບບສຽງໄກ່ຂັນ ຫຼື ສຽງໄກ່ກະຕານີ້ກະບໍ່ຕ້ອງແປກໃຈເນາະ ເພາະວ່າຂ້ອຍຢູ່ໄຮ່ຢູ່ນາຄືເກົ່າເນາະ ຄັນເວົ້າແລ້ວກໍໄດ້. ຊ່ວງນີ້ມັນຍາມຄົນຈົນເນາະ ດຳນາ. ເອົາ ສະກິວໜຶ່ງໄປ ລູນັອກ ຈັງຫວະນີ້ ໂອ້ຍ ລູນັອກເປີດສຽງຄວາມຫວັງ ເຮົາກໍຕ້ອງຖອຍກ່ອນໄດ້ເວີຍ. ຍິງອັນຕິໄປຈັງຫວະນີ້ ດອກສອງ ໂອ້ຍ ບໍ່ທັນດອກສາມຊ້ຳ. ຄຳວ່າດອກສາມຖືກປຸກບາດໜຶ່ງນີ້ ປານວ່າຖືກໝາກແຕກພຸ້ນແຫຼະເນາະ. ເອົາ ມີໃດເຮົາກໍຖອຍມາຄ່ອຍໆ ຢຽບໆ ກ່ອນເນາະ. ເອົາ ມາເຄຍເລນກາງຈັກໜ້ອຍກ່ອນ ດັນເລນກ່ອນເຮົາກໍໄດ້. ໂອ້ ວ່າຊິມາເອົາບັບກັບເຟຢາໄປກ່ອນຊະເນາະ. ຫຼືວ່າເຟຢາບໍ່ ຫຼືວ່າກູຊິອອນ. ໂອ້ ຢ້ານຄືກູຊິອອນນີ້ແຫຼະ ມີແສງບັບຢູ່ນີ້. ເຮົາກໍຕ້ອງຄ່ອຍໆ ຫຼີກກ່ອນ. ຍິງສະກິວໜຶ່ງໄປ ຕຶ້ງໆໆໆ ໂອ້ຍ ຖອຍກ່ອນໄດ້ເວີຍ. ເວລາຍິງສະກິວໜຶ່ງນີ້ ຕຽມໃຊ້ສະກິວສອງຖ້າໂລດເນາະ ອາໄສໂຍກໜີໂລດເນາະ. ບໍ່ຊັ້ນຖືກເຂົາເປີມນີ້ຕາຍໂລດເດ້ ຂ້ອຍບອກໂລດເດ້. ລະວັງຖືກຟັງໂກດຶງ ເຫັນບໍ່ ແບບນີ້ແຫຼະ. ໃຊ້ໂລດເນາະ ສະກິວນີ້ຢ່າໄປຫວງເນາະ. ຄືບາງຄົນຫຼິ້ນນີ້ຍັງບໍ່ຢາກໃຊ້ຊ້ຳ ສະກິວສອງນີ້ ໃຊ້ໄປໂລດ ສະກິວຍັງມີນີ້. ຄັນເວົ້າງ່າຍໆ ກໍກົດຫ້ຳໄປໂລດນະ ດີກວ່າເຮົາຕາຍເນາະ. ເອົາ ກໍມາດັນເລນເທິງກ່ອນ ຕອນນີ້ກໍໄດ້. ດັນຍັງບໍ່ພໍເດ້ ມາພາມີໄດ້ສະຕາຍເຮົາໄດ້. ອ້າວ ຈອບກັບກູຊິອອນ. ໂອ້ ກູຊິອອນເຮັດແລ້ວ ເຂົ້າແລ້ວ ກູຊິອອນບວກແລ້ວ ແຊັກກໍເຂົ້າແລ້ວ. ຍິງສະກິວໜຶ່ງໄປ ຕຶ້ງໆໆ ໂອ້ຍ ຮາຢາສິງຕອນນີ້. ຍິງອັນຕິຖອຍກ່ອນ ຍິງອັນຕິຖອຍເທື່ອໜ້ອຍ ເຮົາກໍໄດ້. ໂຍນສະກິວສອງໄປ ສະກິວໜຶ່ງ ຍິງໆໆໆ ໂອ້ຍ ມັນ ຕອນນີ້ບວກມັນ. ໂອ້ ດົນລະບໍ່ໄດ້ເຂົ້າຫຼິ້ນ ຮູ້ສຶກມັນ. ໂອ້ ກູຊິອອນເຮົາລ່ວງເລິກແທ້. ເອົ້າ ຕອນນີ້ເຮົາກໍໄດ້ນັກລ່າໂຈມຕີເນາະ ຈັກວ່າແມ່ນຫຍັງ ເຮົາກໍບໍ່ຈື່ຊ້ຳນະ ອັນກີ້ນີ້. ຖ້າວ່າເວົ້າຜິດເກຍ ຫຼືວ່າຊື່ອຸປະກອນກໍຂໍໂທດຫຼາຍໆເນາະ ເພາະວ່າບໍ່ໄດ້ເຂົ້າດົນນະ. ເອົ້າ ເວົ້າງ່າຍໆກໍຂວານມ່ວງເນາະ. ດຽວເອົາໄວ້ຄລິບໜ້າ ຖ້າວ່າຈື່ເກຍນີ້ລະຈຶ່ງເວົ້າຊື່ມັນຖືກເອົາ. ມື້ນີ້ຕ້ອງຂໍໂທດຂໍອະໄພຫຼາຍໆ. ເອົາ ສະກິວໜຶ່ງໄປ ໂອ້ຍ ບໍ່ໄດ້ຊ້ຳ ຮາຢາຖອຍອອກມາກ່ອນ ເຮົາກໍໄດ້. ເພຢາເຂົ້າແລ້ວ ຖືກຟັງໂກທຸບແລ້ວ ຍິງອັນຕິໄປຈັງຫວະນີ້ ຍິງອີກ ຍິງອີກບາດໜຶ່ງ ຍັງບໍ່ຕາຍເສຍບໍ່. ປ້າ ແທງຄືວ່າທົນແທ້. ເອົາ ຕອນນີ້ເຮົາກໍແຊັກກັບເປີດປ້ອມສີດຢ່າງດຽວເນາະ. ເອົາ ດັນລູນັອກ ຖືກສະກິວໜຶ່ງໄປ ຖອຍ ເຮົາໂຍກອອກມາກ່ອນຕອນນີ້. ໂຍກອອກມາຍັງບໍ່ພໍເນາະ ເຮົາຕ້ອງຍັດບັບອີກເນາະ ຕອນນີ້ຟາມເນາະ. ມັນຂໍ້ດີອັນຂອງອັນຂວານມ່ວງນີ້ ມັນກໍຊິດີກວ່ານີ້ເນາະ. ເວລາເຮົາໃຊ້ສະກິວມັນຊິເພີ່ມຄວາມໄວໃຫ້ເຮົາເນາະ. ແຕ່ວ່າຕອນນີ້ເຮົາກໍຊິມາເອົາຫຼອດກ່ອນເນາະ ເພາະວ່າເພື່ອໃຫ້ມັນແບບເດັດຂາດ ແລ້ວກໍແບບບໍ່ໃຫ້ມີຫຍັງຜິດພາດນະ ແບບໄດ້ແບບຊະນະແບບງ່າຍໆ ບໍ່ໃຫ້ມີແບບບັນຫາຫຍັງຕາມຫຼັງມານະ. ເພາະວ່າອີກຢ່າງເຮົາກໍບໍ່ໄດ້ເຂົ້າດົນແລ້ວ ດຽວພິກຜັນມາເສຍນີ້ ໂອ້ ບໍ່ໄດ້ເຮົາເດ້ ກູຊິອອນຖືກເກັບແລ້ວ. ເອົາ ຕອນນີ້ເຮົາກໍມາຟາມເອົາບັບຕໍ່ອີກເຮົາ ເພາະວ່າສະຕາຍເຮົາຢູ່ແລ້ວເນາະ ຟາມເອົາບັບນີ້ເນາະ. ເອົາ ຄ່ອຍໆຖອຍມາກ່ອນບາດນີ້ ຄ່ອຍໆຖອຍມາເອົາກະປູໄດ໋ ບໍ່ແມ່ນຖອຍມາເຄຍເລນໄດ໋. ແຕ່ວ່າຖ້າໃຜຫຼິ້ນນີ້ຕ້ອງ ໂອ້ຍ ເອົາ ຕອນນີ້ເຮົາກໍຂາຍອັນດາບຟ້າມາກ່ອນເນາະ ຊື້ອັນສົງຄາມໄຮ້ສິ້ນສຸດເນາະ. ໂອ້ ຄິດອອກແລ້ວ ຂວານມ່ວງແມ່ນຫຍັງ ນັກລ່າໂຈມຕີເນາະ. ເດ້ ພໍແຕ່ເຫັນຊື່ນີ້ຈຶ່ງໄດ້ຈື່ແດ່. ເອົາ ຍິງອັນຕິໄປເລີຍ ຈັງຫວະນີ້ບໍ່ສົດ ຍິງຢ່າງດຽວ ໂອ້ຍ ຫຼອດກໍຕາຍລະ. ເອົາ ຍິງສະກິວໜຶ່ງໄວ້ ຕຶ້ງໆໆໆ ໂອ້ ດີແຕ່ບໍ່ທຸບເຮົາເວີຍ. ເອົາ ຍິງ ເຮົາກໍໄດ້ຍິງ ຍິງ ຍິງ ເອົາມາ ບວກໄດ້ຢູ່ນີ້ລະ. ເອົາ ເຮົາມີແຊັກດັນຢູ່ແລ້ວ ເຂົ້າມາ ເຂົ້າມາ ເອົາ ເຂົ້າມາ ມາ ລູ ນັອກບໍ ຍິງຢ່າງດຽວ ເຮົາກໍຍິງສະກິວໜຶ່ງໄປ ຍົກສະກິວສອງໄລ່ ໂອ້ ຄາລີລົວໆເລີຍຊ່ວງນີ້ ແບບລົວໆ ລົວໆ ເອົາມາສະກິວໜຶ່ງຍັດໃສ່ຈັງຫວະນີ້ ໄດ້ບໍ່ ຍົກສະກິວສອງໄວ້ ໂອ້ຍ ດີແຕ່ຖືກເຂົາເສຍ ເອົາມາ ຫາຢາບໍ່ ຍິງອັນຕິໃສ່ຈັງຫວະນີ້ ຍິງອີກ ຍິງອີກດອກສຸດທ້າຍ ໂອ້ຍ ປ້ອມຍິງຕ້ອງຖອຍອອກມາກ່ອນ ຍົກສະກິວໜຶ່ງໄປ ເອົາ ຄືຊິຈົບແຕ່ສ່ຳນີ້ແລ້ວເນາະ ຖ້າເວົ້າຫຍັງຜິດຫຼາຍກໍຂໍໂທດຂໍອະໄພຫຼາຍເດີ ເພາະວ່າບໍ່ໄດ້ຫຼິ້ນດົນລະ ເພາະວ່າຄາດຳນາຫັ້ນນະ ຄືເວົ້າຫັ້ນແຫຼະ ຕ້ອງຂໍໂທດຂໍອະໄພຫຼາຍໆ ຖ້າວ່າໃຜມັກຄລິບນີ້ ຫຼືວ່າຖືກໃຈກໍຢ່າລືມກົດໄລກົດແຊ ແລ້ວກໍກົດຕິດຕາມໃຫ້ເດີ ເພື່ອເປັນກຳລັງໃຈແບບເລັກໆນ້ອຍໆ ໃຫ້ຂ້ອຍມີກຳລັງໃຈ. ສຳລັບທຸກຄົນບໍ່ແມ່ນເລື່ອງຍາກເນາະ ກົດຕິດຕາມເນາະ ເພື່ອໃຫ້ຂ້ອຍແບບມີກຳລັງໃຈ ມີພະລັງເລັກໆນ້ອຍໆ. ສຳລັບມື້ນີ້ກໍຂໍລາໂຕໄປກ່ອນເນາະ ຂໍຂອບໃຈ.